ກອງປະຊຸມໃຫຍ່ໜ່ວຍພາກດ່ານສາກົນນ້ຳພາວຄັ້ງທີ 6 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ຜ່ານມານີ້ ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ບຸນຈັນ ຈອມມະນີ ເລຂາໜ່ວຍພາກດ່ານສາກົນນ້ຳພາວ, ເຂົ້າຮ່ວມໂດຍສະຫາຍ ຄຳຕັນ ສີສົມຈິດ ຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ຮາກຖານພັກຂັ້ນແຂວງ, ມີບັນດາຄະນະພັກຮາກຖານ, ໜ່ວຍພັກອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ນາງ ວົງວິໄລ ຫຼອດມະນີ ຜູ້ກວດກາໜ່ວຍພັກ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໜ່ວຍພັກດ່ານພາສີສາກົນນ້ຳພາວ ເປັນໜ່ວຍພັກໜຶ່ງຂຶ້ນກັບຄະນະພັກຮາກຖານດ່ານຊາຍແດນສາກົນນ້ຳພາວ, ມີພາລະບົດບາດເປັນເສນາທິການໃຫ້ພາສີປະຈຳແຂວງບໍລິຄຳໄຊ, ກົມພາສີ ກະຊວງການເງິນ ໃນການຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງພະນັກງານລັດຖະກອນພາສີ, ປະກອບມີສາມໜ່ວຍງານຂຶ້ນກັບ, ມີຄະນະພັກສາມສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກທັງໝົດ19 ສະຫາຍ, ຍິງສີ່ສະຫາຍ, ສຳຮອງສອງສະຫາຍ, ກວມເອົາ76% ຂອງພະນັກງານລັດຖະກອນທັງໝົດ. ວຽກງານການພັດທະນາເສດຖະກິດໄດ້ເອົາໃຈໃສ່ປະຕິບັດຕາມພາລະບົດບາດການນຳພາຂອງພັກຢ່າງຕັ້ງໜ້າ, ເປັນເຈົ້າການຄຸ້ມຄອງງົບປະມານ, ຂຶ້ນແຜນງົບປະມານຄ່າບໍລິການຖືກຕ້ອງຄົບຖ້ວນ ເພື່ອປະກອບສ່ວນຊ່ວຍພາກລັດກໍ່ສ້າງໂຄງລ່າງພື້ນຖານໄປຕາມຍຸດທະສາດຂອງແຂວງ, ສາມາດເຮັດວຽກງານວິຊາສະເພາະຕາມສາຍຕັ້ງ, ຄຸ້ມຄອງຕິດຕາມສິນຄ້າ, ເຄື່ອງຂອງສົ່ງອອກ, ນຳເຂົ້າຜ່ານດ່ານ ເພື່ອຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ຕາມແຜນການທີ່ຂັ້ນເທິງມອບໝາຍໃຫ້ໃນປີ 2025. ແຜນການຈັດເກັບລາຍຮັບ356 ຕື້ກີບ, ແຕ່ຕົ້ນປີມາຮອດວັນທີ 21 ພຶດສະພາ 2025 ປະຕິບັດໄດ້278 ຕື້ 400 ກວ່າລ້ານກີບ, ເທົ່າກັບ78.23%ຂອງແຜນການປີ. ໃນໄລຍະ3 ປີ 2022-2025 ແຜນການ1 ຕື້ກວ່າກີບ ປະຕິບັດໄດ້811.75 ຕື້ກີບ ເທົ່າກັບ79.65%ຂອງແຜນ3 ປີ, ຫຼຸດແຜນການ20.35% ເປັນເງິນ207 ຕື້ກີບ. ພ້ອມນັ້ນ, ຄະນະພັກຊຸດເກົ່າກໍໄດ້ຂຶ້ນອຳລາໜ້າທີ່. ຈາກນັ້ນ, ຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ຮາກຖານພັກຂັ້ນແຂວງ ກໍໄດ້ຂຶ້ນຜ່ານມາດຖານ ແລະ ເງື່ອນໄຂຂອງຜູ້ທີ່ຈະສະໝັກເປັນຄະນະພັກຊຸດໃໝ່. ໃນນັ້ນມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ປະຊາມະຕິເລືອກເອົາສະຫາຍ ບຸນຈັນ ຈອມມະນີ ເປັນເລຂາໜ່ວຍພັກ, ສະຫາຍ ໄຊຊະນະ ວົງຊົມພູ ເປັນຮອງເລຂາ ແລະ ສະຫາຍ ນາງ ວົງວິໄລ ຫຼອດມະນີ ເປັນຜູ້ກວດກາໜ່ວຍພັກ.